ເພິ່ນເຮັດທາງຍ່າງຕັ້ງແຕ່ຈຸດນີ້ໄປເນາະ ຖະໜົນໄກສອນ ພົມວິຫານ ເພິ່ນປູທາງຍ່າງໃໝ່ສົດໆຮ້ອນໆເລີຍເດີທຸກຄົນ. ຕອນນີ້ນີ້ກຳລັງປູກັນໄປເລີຍເນາະ. ບໍ່ແນ່ໃຈວ່າເພິ່ນຈະປູໄປຮອດໃສນະ. ຕອນນີ້ຈະໃກ້ຮອດໄຟແດງເນາະ ສີ່ແຍກໄຟແດງບ້ານໂພນສະອາດແລ້ວເນາະທຸກຄົນເນາະ. ສະບາຍດີທຸກຄົນ ຕອນນີ້ເຮົາຢູ່ກັນທີ່ໄຟແດງບ້ານໂພນສະອາດເນາະທຸກຄົນເນາະ. ບ້ານໂພນສະອາດຈະຢູ່ທາດຫຼວງເນາະທຸກຄົນເນາະ ຕອນນີ້ເນາະ. ຄລິບວິດີໂອນີ້ເຮົາຊິພາທຸກຄົນມາຮັບຊົມບັນຍາກາດເສັ້ນທາງຕົວນີ້ເນາະ ທີ່ເພິ່ນກຳລັງປູທາງຍ່າງຢູ່ເລີຍເນາະ. ຟາກເບື້ອງຊ້າຍມືເນາະທຸກຄົນເນາະ ຟາກເບື້ອງຊ້າຍມືທີ່ເພິ່ນກຳລັງປູທາງຍ່າງກັນເລີຍເນາະ. ດຽວເຮົາຈະພາທຸກຄົນມາຮັບຊົມບັນຍາກາດນຳກັນວ່າຈະເປັນແບບໃດເນາະ. ດຽວມາເບິ່ງວ່າເພິ່ນຈະປູໄປຮອດໃສທາງຍ່າງນີ້ເນາະ. ຕອນນີ້ເພິ່ນເທບົນທາງຍ່າງເນາະ ວ່າແນ່ນອນ. ດຽວເຮົາຈະຂີ່ອ້ອມໄປເນາະ ເຮົາຈະຂີ່ອ້ອມປະຕູໄຊຮອບໜຶ່ງເນາະ ແລ້ວຈະຂີ່ພາທຸກຄົນມາຮັບຊົມບັນຍາກາດເສັ້ນທາງເສັ້ນນັ້ນເນາະ. ອັນນີ້ນີ້ເຮົາຂີ່ຕົງກັນຂ້າມກັບເສັ້ນທາງນັ້ນເນາະ ທີ່ເພິ່ນເທປູຢາງເນາະ ປູຢາງໃໝ່ເນາະ. ວ້າວ ປູຢາງໃໝ່ອີກແລ້ວເນາະ. ທາງເສັ້ນນີ້ນີ້ດີດີເດ້ທຸກຄົນນະ ຕາມທີ່ເຫັນຢູ່ເລີຍແຫຼະເນາະ ບໍ່ມີຂຸມບໍ່ເປັນຫຍັງເລີຍ ແຕ່ວ່າມັນກໍຍັງດີເນາະ ເທທາງຢາງໃໝ່ ເທຢາງໃໝ່ໃສ່ເລີຍເນາະ. ອັນນີ້ກໍກຳລັງມີໂຄງການສ້າງຕຶກ ຕຶກຫຍັງເນາະນີ້ເນາະ ຢູ່ນີ້ເນາະ. ໂອ້ ເພິ່ນເລີ່ມເຮັດຕົວນີ້ໄປແລ້ວນີ້ນະ ເລີ່ມເຮັດຕົວນີ້ໄປ. ອາດຈະຂີ່ອ້ອມປະຕູໄຊຮອບໜຶ່ງເນາະ ຂີ່ອ້ອມປະຕູໄຊຮອບໜຶ່ງ ຈະໄປຖ່າຍບັນຍາກາດໃນການປູທາງຢາງໃໝ່ເນາະ ທີ່ບ້ານໂພນສະອາດ. ນີ້ບັນຍາກາດອ້ອມປະຕູໄຊເນາະ ຊ່ວງທ້າຍແລງເນາະທຸກຄົນເນາະ. ວ້າ ແດດກຳລັງແຮງເນາະ. ວ້າ ທາງໜ້ານີ້ ທາງໜ້ານີ້ມີນ້ອງໆນັກສຶກສາມາຖ່າຍຮູບຫຼາຍເດ້ນີ້. ວ້າ ນະ ຖ່າຍຮູບເປັນທີ່ລະລຶກເນາະທຸກຄົນເນາະ. ນ້ອງໆນັກສຶກສາມາຖ່າຍຮູບ ວ້າ ຖ່າຍຮູບໄວ້ ເກັບໄວ້ເນາະ. ບັນຍາກາດປະຕູໄຊຍາມນີ້ກໍສວຍງາມເນາະທຸກຄົນເນາະ. ຕົ້ນໄມ້ກໍຫຼາຍຂຶ້ນ ໂອ້ ຄັກເນາະ. ຢູ່ຟາກເບື້ອງຂວາມືເຮົານີ້ເນາະທຸກຄົນເນາະ ເບິ່ງນັກທ່ອງທ່ຽວເນາະ ນັກທ່ອງທ່ຽວມາທ່ຽວປະຕູໄຊເນາະ. ມາລີ້ແດດຢູ່ຝັ່ງນີ້ກ່ອນ ແລງໆໜຶ່ງແດດຫ້ວຍເນາະ ຄົນຫຼາຍກວ່ານີ້ອີກເນາະ ນັກທ່ອງທ່ຽວກໍຫຼາຍ. ໂອ້ ຟາກເບື້ອງຂວານີ້ເຂົາເຈົ້າຈະເຮັດຫຍັງ? ໂອ້ ບ່ອນທ່າລົດເມ ສະຖານີທ່າລົດເມນີ້. ຈະພາທຸກຄົນມາຮັບຊົມບັນຍາກາດເນາະ ຖະໜົນໄກສອນ ພົມວິຫານເນາະທຸກຄົນເນາະ ຖະໜົນເສັ້ນນີ້ເນາະ. ນີ້ ເພິ່ນເຮັດທາງຍ່າງຕັ້ງແຕ່ຈຸດນີ້ໄປເນາະ ຖະໜົນໄກສອນ ພົມວິຫານ ເພິ່ນປູທາງຍ່າງໃໝ່ສົດໆຮ້ອນໆເລີຍເດີທຸກຄົນ. ຕອນນີ້ນີ້ກຳລັງປູກັນໄປເລີຍເນາະ. ບໍ່ແນ່ໃຈວ່າເພິ່ນຈະປູໄປຮອດໃສນະ. ຕອນນີ້ຈະໃກ້ຮອດໄຟແດງເນາະ ສີ່ແຍກໄຟແດງບ້ານໂພນສະອາດແລ້ວເນາະທຸກຄົນເນາະ. ເພິ່ນຈະປູໄປຮອດບ້ານໂພນເຄັງຫຼືບໍ່ເນາະ ຫຼືວ່າປູໄປຮອດແຕ່ວົງວຽນທາດຫຼວງເນາະ. ປູທາງຢາງໃໝ່ເນາະ. ຄັກແທ້ເນາະ ປູຢາງໃໝ່ນີ້ຄັກແທ້. ບ້ານໂພນສະອາດເນາະ ຖະໜົນໄກສອນພົມວິຫານເນາະ ມຸ່ງໜ້າໄປບ້ານໂພນເຄັງ ຫຼືວ່າທາດຫຼວງເນາະ ວົງວຽນທາດຫຼວງ. ກຳລັງປູທາງຢາງໃໝ່ເລີຍ. ສະຖານີລົດເມດ່ວນນັ້ນພຸ້ນເນາະ. ເພິ່ນຊິປູຮອດໃສຍາຍ? ໂອ້ ປູຮອດສາຍໃຕ້ພຸ້ນຫວາ? ຈະຄ່ອຍໆປູໄປຕິນີ້? ຄ່ອຍໆປູໄປຕິ ຫຼືປູໄປເລີຍຫວາ? ເຂົາປູແລ້ວ. ເອີ ເຂົາປູແລ້ວເນາະ. ຂອບໃຈອ້າຍ. ໂອ້ ເພິ່ນປູໄປຮອດຢູ່ໃນສາຍໃຕ້ເນາະ ແຕ່ໂຕນີ້ນີ້ໜ້າຈະປູໄປຈຸກັບບ້ານໂພນເຄັງຫັ້ນແຫຼະເນາະ. ຢາງມາຕອຍໄມ້ໃໝ່ນີ້ ບໍ່ຢາກຢຽບເລີຍທຸກຄົນ. ຍາມລົດບຽນໃສ່ລົດນະ ມັນບໍ່ອອກເລີຍ ອອກຍາກໆ. ບ່ອນລົດເມດ່ວນນີ້ຈະມີສາມເສັ້ນເນາະ ລົດເມດ່ວນຄັນໜຶ່ງ ແລ້ວກະທາງປົກກະຕິມັນຈະມີສອງເສັ້ນ. ວ້າວ ໂອ້ ມັນຈະປູໄປສຸດພຸ້ນເລີຍນີ້ນະ. ຄັກແທ້ເນາະ ມື້ນີ້ໄດ້ທາງຢາງໃໝ່ແລ້ວ ບ້ານໂພນສະອາດ. ກະຈະປະມານນີ້ທຸກຄົນ ພາບບັນຍາກາດເນາະ ຖະໜົນໄກສອນພົມວິຫານເນາະ ຢູ່ແຖວປະຕູໄຊເນາະ ລະຫວ່າງທາດຫຼວງ ກຳລັງປູທາງຢາງໃໝ່ເນາະ. ເອົາເນາະ ຄລິບວິດີໂອນີ້ເຮົາກໍຈະຂໍຈົບຄລິບກັນພຽງສ່ຳນີ້ເນາະ. ຢ່າລືມກົດໄລ ກົດ Subscribe ເພື່ອເປັນກຳລັງໃຈ ແລ້ວກໍຕິດຕາມຄລິບວິດີໂອຕໍ່ໄປ. ແລ້ວເຈີກັນຄລິບໜ້າທຸກຄົນ ບາຍບາຍ.